ສະບາຍດີເນາະພີ່ນ້ອງ, ມື້ນີ້ກະມີເຫດການທີ່ວ່າເໜືອທຳມະຊາດ ຫຼືວ່າສິ່ງທີ່ຕາເບິ່ງບໍ່ເຫັນເນາະ ໄດ້ເກີດຂຶ້ນນຳໃນໄຮ່ບ້ານເນາະ. ຕອນນີ້ກະເຖິງເຂົ້າກັນຍັງກົວຢູ່ເນາະພີ່ນ້ອງ. ກະຍ່າງໄປແບບບໍ່ມີສະຕິເນາະພີ່ນ້ອງ. ພີ່ນ້ອງ